ພີ່ນ້ອງ ຫຼັງຈາກນ້ອງເພິ່ນມາແຕ່ຕັກນ້ຳເນາະພີ່ນ້ອງ ບ່າວໄທກະຊິໄດ້ກັບກ່ອນພີ່ນ້ອງເອີຍ ເພາະວ່າຕອນນີ້ມັນຄ່ຳແລ້ວເນາະ ປະມານ 3-4 ໂມງແລ້ວພີ່ນ້ອງ ກະສົງສານນ້ອງຢູ່ຄືເກົ່າຫັ້ນລະພີ່ນ້ອງເນາະ ເບິ່ງຊີວິດຂອງນ້ອງ ໂອ້ ມາແຕ່ຕັກນ້ຳເນາະ ແລ້ວກະເບິ່ງນ້ອງລາວ ສະພາບຄອບຄົວຂອງນ້ອງກະ ຈົນທີມງານຈົນນ້ຳຕາຊິໄຫຼນຳພຸ້ນລະພີ່ນ້ອງເອີຍ ນ້ອງ ເພາະວ່ານ້ອງເພິ່ນອັນນັ້ນເນາະ ເພິ່ນກະເລົ່າແບບວ່າຄວາມທຸກຄວາມເສົ້າຢູ່ໃນຊີວິດປະຈຳວັນຂອງນ້ອງ ກະນ້ອງເພິ່ນກະໄຫ້ເນາະພີ່ນ້ອງ. ຕອນນີ້ບ່າວໄທກຳລັງຊິໄປເບິ່ງນ້ອງສາວເດືອນເນາະພີ່ນ້ອງເນາະ ເພິ່ນຊິໄປຕັກນ້ຳເນາະ ຍາມແລງໆ ປະມານ 3-4 ໂມງແລ້ວພີ່ນ້ອງ ເພາະວ່າບ່າວໄທຈະເຮັດເປັນ EP ໄປເນາະພີ່ນ້ອງເນາະ ເພາະວ່າຫຼັງຈາກບ່າວໄທໄດ້ຖາມນ້ອງຢູ່ໃນເຮືອນແລ້ວ ນ້ອງເພິ່ນກໍໄປຕັກນ້ຳເນາະພີ່ນ້ອງເນາະ. ດຽວບ່າວໄທຊິພາ FC ໄປເບິ່ງນ້ອງເພິ່ນຕັກນ້ຳ. ນ້ຳຢູ່ນີ້ເພິ່ນນ້ຳກິນເນາະ ທັງໃຊ້ກິນທັງໃຊ້ອາບເນາະພີ່ນ້ອງເນາະ. ນ້ຳລິນພີ່ນ້ອງເອີຍ. ເວລາໄປຕັກແບບເຮົາເອົາໄປໄວ້ຢູ່ເຮືອນແລ້ວ ເຮົາຈະບໍ່ໄດ້ຕົ້ມກິນນ້ຳດິບເລີຍບໍ່? ບໍ່ໄດ້ຕົ້ມ. ນ້ຳ ບໍ່ມີເນາະ ມັນສະອາດແລ້ວ. ນ້ຳຫຍັງນີ້? ນ້ຳຫ້ວຍບໍ່? ນ້ຳມານີ້? ຮະ? ນ້ຳຫ້ວຍ. ນ້ຳຫ້ວຍ. ໂອ້ ເຂົາຕໍ່ສາຍມາພຸ້ນເລີຍ ບອກໄປພູ ຢູ່ພູພຸ້ນເລີຍ. ໂອ້ ນ້ຳມາແຕ່ພູພຸ້ນລະພີ່ນ້ອງ. ນ້ຳມາແຕ່ພູພຸ້ນແຫຼະ. ເພິ່ນໃສ່ທໍ່ມາແລ້ວ ແບບນ້ຳປະປາເລີຍເນາະ. ແລ້ວກະມາໂຕ່ງເອົາຢູ່ພີ້ ນ້ອງເພິ່ນ ມາຈາກພູເຂົາພຸ້ນແຫຼະທຸກຄົນ. ເພິ່ນໃຊ້ກິນແມ່ນບໍ່ນ້ອງ? ອາບພ້ອມບໍ່ນີ້? ບໍ່ມີໃຜອາບບໍ່? ອາບຢູ່ພຸ້ນ ຢູ່ລຸ່ມພຸ້ນ. ອໍ ຄືວ່າເຫັນເຂົາເຈົ້າອາບຢູ່ພຸ້ນ. ອາບຢູ່ນີ້ກໍໄດ້. ອາບຢູ່ນີ້ກໍໄດ້ແມ່ນບໍ່? ແຕ່ສ່ວນຫຼາຍເຂົາບໍ່ໃຫ້ອາບຢູ່ນີ້ແມ່ນບໍ່? ເປັນນ້ຳກິນ. ເອີ ຢາກ ນ້ຳມັນນ້ອຍ. ເອີ ແຕ່ວ່າໃຜຢາກອາບກໍໄດ້ເນາະ. ຕອນນີ້ນ້ອງສາວເດືອເພິ່ນ ອຸ້ຍ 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 ນ້ອງສາວເດືອເພິ່ນມາຕັກນ້ຳ ຕັກນ້ຳກິນພີ່ນ້ອງເອີຍ. ຊິນ້ອງກິນນີ້ ບໍ່ໄດ້ຕົ້ມເລີຍບໍ່ນ້ອງ? ກິນນ້ຳດິບ. ນ້ຳດິບເລີຍເນາະ ນ້ຳທຳມະຊາດ. ທຳມະຊາດ ກໍຄືຕອນນີ້ນະ ຖ້າເຮົາຊິກິນນະ ກໍກິນໄດ້ເລີຍເນາະ. ກິນໄດ້ເລີຍ. ກິນໄດ້ເລີຍ ກິນສົດໆຮ້ອນໆແບບນີ້ໄດ້ເລີຍທຸກຄົນ. ຄັກໆໆ ລອງກິນເບິ່ງກໍໄດ້ ຖ້າໃຜຢາກກິນກໍກິນໄດ້ເນາະ. ຄືຊິເຢັນຄັກເລີຍ. ດຽວ ຖ້າອັນນັ້ນ ດຽວຂ້ອຍຊິລອງກິນເບິ່ງກໍໄດ້. ຄືຊິເຢັນຄັກເລີຍ. ກິນເບິ່ງໃຫ້ພີ່ນ້ອງໄດ້ເບິ່ງເບິ່ງ. ນ້ຳນີ້ບໍ່ໄດ້ແຫ້ງບໍ່ນ້ອງ? ມີຕະຫຼອດບໍ່? ມີຕະຫຼອດ. ໂອ້ ມີອັນນັ້ນເລີຍທຸກປີເລີຍແມ່ນບໍ່? ອໍ ຄັກອີ່ຫຼີພີ່ນ້ອງ. ເບິ່ງ ຊິລອງກິນເບິ່ງຈັກໜ້ອຍກ່ອນ. ບ່າວໂກ້ຍເພິ່ນຊິ ກິນເບິ່ງ ຊິກິນເບິ່ງພີ່ນ້ອງ. ເພາະວ່ານ້ຳມາຈາກທຳມະຊາດ. ອັນນີ້ກະແບບ ໃຫ້ບ່າວໂກ້ຍເພິ່ນກິນນະພີ່ນ້ອງ. ບໍ່ຕ່າງຫຍັງຈາກໝູ່ບ້ານເຮົາດອກ. ໝູ່ບ້ານເຮົາກໍແບບນີ້ແຫຼະ ແຕ່ວ່າໝູ່ບ້ານເຮົາມັນຊິເປັນແບບນ້ຳສາງ. ແມ່ນ. ນ້ຳທີ່ແບບຂຸດໆເດ້. ອໍ ແຕ່ວ່າອັນນີ້ນະ ນ້ຳຕໍ່ມາຈາກທຳມະຊາດ ຈາກພູເຂົາພຸ້ນແຫຼະ. ດຽວບ່າວໂກ້ຍເພິ່ນຊິກິນ ໄດ້ມາຈາກພູເຂົາ. ລອງກິນເບິ່ງ ກິນແບບສົດໆຮ້ອນ ໆ. ຄືຊິເຢັນຄັກເລີຍພີ່ນ້ອງເອີຍ. ບໍ່ມີພະຍາດ ສະອາດປອດໂປ່ງ ບໍ່ມີສານພິດເນາະ. ຄືຊິສະອາດກວ່ານ້ຳໂຕເຂົາຂາຍອີກເດ້. ນ້ຳໂຕນັ້ນເຂົາຊິມີອັນຢາຂ້າແບບກັນຂ້າເຊື້ອອີກເດ້. ເອີ ມັນຈະ ໂຕນີ້ສະອາດກວ່າ. ມັນຊິລອງກິນເບິ່ງ. ໂອ້ ເຢັນຄັກອີ່ບໍ່ ບ່າວໂກ້ຍ? ເຢັນບໍ່? ເຢັນ ເຢັນ. ອໍ ແຊບ ເຢັນ ເພາະວ່ານ້ຳມັນອອກມາຈາກທຳມະຊາດ ແບບບໍ່ຕ້ອງໄປຕົ້ມ ບໍ່ຕ້ອງໄປຫຍັງຫຼາຍ. ຈັກໜ້ອຍບ່າວໄທກໍຊິລອງຊິມເບິ່ງພີ່ນ້ອງເອີຍ. ຊິມໄດ້ ກິນໄດ້. ຄືຊິເຢັນຄັກເດ້ພີ່ນ້ອງ. ຢາກກິນ ກິນໄດ້ເລີຍ. ໝູ່ບ້ານນີ້ຕັກເບິດ ຢູ່ນີ້ເບິດເລີຍແມ່ນບໍ່ນ້ອງ? ໂອ້ ໝູ່ບ້ານນີ້ຕັກ ເວລາເພິ່ນມາ ຕັກບ່ອນດຽວເລີຍ. ກໍແບບນີ້ແຫຼະ ມັນຈະສະບາຍກວ່າໝູ່ບ້ານຂອງບ່າວໂກ້ຍເນາະ. ແມ່ນ. ຖ້າເປັນໝູ່ບ້ານຂອງບ່າວໂກ້ຍແມ່ນເປັນນ້ຳສາງ ຖ້າໃຜມາກ່ອນກໍຊິໄດ້ນ້ຳ ຖ້າໃຜມານຳຫຼັງບາງທີບໍ່ມີນ້ຳ. ແມ່ນ ມີນ້ຳກິນ. ແມ່ນ. ອ່ະ ໄປກ່ອນບາດນີ້. ນີ້ຄືໝ່ອງຕັກນ້ຳກິນຂອງໝູ່ບ້ານເພິ່ນ. ຄືໝູ່ບ້ານນີ້ ຖ້າວ່ານ້ຳນີ້ເຂົາຢາກອາບນ້ຳຢູ່ນີ້ກໍໄດ້ເນາະນ້ອງເນາະ. ໄດ້. ແຕ່ວ່າມີຕະຫຼອດທຸກປີເລີຍແມ່ນບໍ່? ສະແດງວ່າດີກວ່າຢູ່ບ້ານເຈົ້າເດ້ເນາະ ຍາມແລ້ງບໍ່ມີເນາະບ່າວໂກ້ຍ. ບໍ່ມີ ບໍ່ມີ. ບ່າວໂກ້ຍຢູ່ໃກ້ເມືອງ ມັນຄືບໍ່ໄດ້ຫວາ ຍັງງຶດຢູ່ໃດ໋. ອັນນີ້ມັນເປັນແບບທຳມະຊາດເດ້ ເຂົາບໍ່ໄດ້ທາງເດ້ແຖວ. ແມ່ນໆໆ ນ້ຳມັນຢູ່ມາແຕ່ພູເນາະ. ຕ່ແຖວບ້ານເຮົາແບບເຂົາເຈົ້າຖາງປ່າເບິດ ມັນເບິດແລ້ວເນາະ. ແຕ່ນີ້ແບບທຳມະຊາດຍັງອຸດົມສົມບູນ ຍັງ ແມ່ນໆໆ ແບບດັ່ງເດີມ ມັນກໍເລີຍແບບມີນ້ຳໃສ່ທຸກລະດູເລີຍ. ຄັກໆໆ ນີ້ພີ່ນ້ອງ ຄັກຫຼາຍ ນ້ຳປະປາແບບບໍ່ຕ້ອງເສຍເງິນ. ອັນນີ້ ບໍ່ໄດ້ເສຍເງິນ ນ້ຳປະປາບໍ່ໄດ້ເສຍເງິນ. ຄັກໆໆ ນ້ອງສາວເດືອເພິ່ນພາມາຕັກນ້ຳກິນເນາະ. ເຕັມຮຽບຮ້ອຍແລ້ວ ບາດນີ້ສອງກະຕຸກ. ເວລານ້ຳເບິດເນາະ ນ້ຳເບິດຕອນໃດກໍໄປຕັກຕອນນັ້ນເນາະ ສາວເດືອເນາະ. ແລ້ວ ແລ້ວບັດນີ້ເຕັມແລ້ວບັດນີ້ ເຕັມແລ້ວ. ອໍ ຊິລອງຊິມເບິ່ງ ລອງຊິມເບິ່ງບໍ່? ແປັບໜຶ່ງ ແປັບໜຶ່ງ ຖ້າບ່າວຜູ້ໄທລອງຊິມເບິ່ງ ຈັ່ງຊິໄດ້ກັບເນາະ. ແບບສົດໆຮ້ອນໆ ປອດສານພິດເນາະ ບໍ່ມີຫຍັງ ຂີ້ຫຍອກຂີ້ເຫຍື້ອບໍ່ມີ. ວ້າຕະ ໂອ້ ກິນຫຼາຍແທ້ ນ້ຳຊິເບິດແຫຼະ. ຈະຊິເບິດ ກິນເບິດພູພຸ້ນລະ. ອໍ ແຊບອີ່ຫຼີນ້ຳພີ່ນ້ອງເອີຍ. ແຊບເນາະ ແຊບກວ່ານ້ຳທີ່ເຮົາຊື້ອີກ. ມັນຊິມີລົດຊາດແຊບພີ່ນ້ອງ ນ້ຳນີ້. ໂອ້ ຕອນນີ້ຫຼັງຈາກທີ່ຕັກນ້ຳແລ້ວ ແຊບ ແຊບ ແຊບຫຼາຍ. ໂອ້ ນ້ອງເພິ່ນກຳລັງຊິກັບພີ່ນ້ອງເອີຍ ນ້ອງສາວເດືອ. ນ້ອງສາວເດືອເພິ່ນກັບແລ້ວ. ບໍ່ນະ ເພາະວ່າເຮັດມາຕັ້ງແຕ່ນ້ອຍ. ແບບມັນ ນ້ອງສາວເດືອ ຖ້ານ້ອງໜັກໃຫ້ອ້າຍຫາບຊ່ວຍເດີ ບອກອ້າຍເດີ. ແລ້ວຖ້າໜັກໃຫ້ບ່າວຜູ້ໄທຫາບຊ່ວຍກໍໄດ້. ເອົ້າ ແລ້ວນີ້ເພິ່ນໄປຕັກນ້ຳຢູ່ໃສ? ເອົານ້ຳຢູ່ໃສແມ່? ນີ້ກໍຄືກັນ ນ້ຳທີ່ຫ້ວຍ. ເນາະ ອັນນີ້ເພິ່ນແບບແມ່ຂອງສາວວາດທີ່ເຮົາເຄີຍຖ່າຍ ທີ່ເພິ່ນຕາບອດເນາະທຸກຄົນ. ໂອ້ ແມ່ສາວວາດບໍ່ນີ້? ເພິ່ນຕາບອດ ເວລາເພິ່ນໄປຕັກນ້ຳຕ້ອງໄດ້ໃສ່ໄມ້ ເພື່ອທີ່ຈະປຸກໄປບໍ່ຖືກເລີຍເດ້ນະ. ນ້ຳອອກໄປໂພດ ບ້ານ ບ້ານສະຫວັນ. ເພິ່ນຈື່ຕະຫຼອດເນາະ ສຽງຂອງບ່າວໂກຍເນາະ. ໄປນະ. ອັນນີ້ແມ່ເພິ່ນ ແມ່ເພິ່ນອັນນັ້ນ ແມ່ເພິ່ນເປັນອັນນັ້ນເນາະພີ່ນ້ອງ ແມ່ເພິ່ນບໍ່ເຫັນຮຸ່ງບໍ່ແມ່ບໍ່? ໂອ້ ແມ່ຂອງສາວວາດບໍ່? ສາວວາດ ແມ່ສາວວາດ ໄປເອົາຜົວແລ້ວ. ເອົາຜົວແລ້ວ. ໂອ້ ປະແມ່ນະຢູ່ເຮືອນ ບໍ່ຮູ້ ລັກໄປເອົາຜົວເລີຍ. ໂອ້ ປະແມ່ ແມ່ຢູ່ກັບຜົວບໍ່ຢູ່? ຢູ່ກັບລຸງ. ຢູ່ກັບລຸງ. ເຮືອນນະບໍ່ມີ ເຮືອນຊານນະບໍ່ມີ. ໂອ້ ລູກເອີຍ ຂາດນະອີ່ຫຼີ. ເຂົ້າກິນໄດ້ ໄກ່ລ້ຽງບໍ່ມີ ທຸກຍາກ. ໂອ້ ອີ່ຫຼີ. ຍ່າງ ຍ່າງແມ່ ຍ່າງ ຢ້ານມັນແດດແມ່ ຍ່າງແມ່. ຜົວ ກິນເຂົ້າລູກ. ກິນແລ້ວ ນັ້ນແຫຼະ ແມ່ທອດ. ໂອ້ ເພິ່ນຕາບອດ ເຫັນຮຸ່ງລະໄປເຮັດງົມນະຊ່າງລູກ. ເພິ່ນບໍ່ເຫັນຮຸ່ງນະພີ່ນ້ອງ ແມ່ຂອງສາວວາດ ໄປ ກິນເຂົ້າກິນນ້ຳບໍ່ມີ. ທາງໃດເຮືອນເພິ່ນ? ນີ້ພຸ້ນເຮືອນເຮົາ ທາງລຸ່ມພຸ້ນເດີ. ຖືກລະທາງໄປຊື່ໆເລີຍ. ບໍ່ຕ້ອງນ້ອງເລີຍ. ຂອບໃຈລູກ. ເບິ່ງເວລາເພິ່ນໄປ ເພິ່ນຖ້າເອີ້ນຢ້ຽງກໍເມຍກ່ອນເດີ. ຕັກນ້ຳ ເບິ່ງເອົາ ຕ້ອງຄ່ອຍໆໄປ. ນີ້ວ່າຕາວ ທາງ ກໍລະຢ້ານລາວລົງເດ້ເນາະ. ແມ່ເພິ່ນແມ່ຂອງສອນ ຄ່ອຍໆເນາະ. ຄ່ອຍໄປ ເຮົາໄປຕະຫຼອດນັ້ນແຫຼະ. ລາວບອກ ໄປຕະຫຼອດແລ້ວມັນຊິນເດ້ ເສັ້ນທາງມັນກໍເລີຍແບບຈື່. ພີ່ນ້ອງເອີຍ ແມ່ຂອງສາວວາດເນາະ ແລ້ວກໍນ້ອງສາວເດືອເພິ່ນກະຕັກນ້ຳແລ້ວແຫຼະເນາະພີ່ນ້ອງ ນ້ອງສາວເດືອເພິ່ນ. ໂອ້ ໝູ່ບ້ານນີ້ກະຫຼາຍຄົນເປັນຄອບຄົວທີ່ທຸກຍາກຫຼາຍເນາະພີ່ນ້ອງເນາະ ໝູ່ບ້ານນີ້ ຄອບຄົວທີ່ທຸກຍາກຫຼາຍຂະໜາດພີ່ນ້ອງເອີຍ ເກືອບຈົນວ່າໝົດບ້ານເລີຍພີ່ນ້ອງເອີຍ. ປະມານ 10 ຫຼັງນີ້ຮອດບໍ່ເນາະພີ່ນ້ອງເນາະ? ຢ້ານບໍ່ຮອດເນາະ 10 ຫຼັງຄາເຮືອນ. ນ້ອງສາວເດືອເພິ່ນກໍຕັກນ້ຳແລ້ວພີ່ນ້ອງ. ໂອ້ ນ້ອງສາວເດືອ ຈະໄດ້ເມື່ອຍບໍ່ຕັກນ້ຳຫະ? ບໍ່ເມື່ອຍຊ້ຳ. ອໍ ໂຕ ຍັງຊິຕຳເຂົ້າອີກບໍ່ຈັກໜ້ອຍ? ບໍ່ຕຳແລ້ວ. ບໍ່ຕຳແລ້ວ. ຕຳແລ້ວ ຕຳແຕ່ເຊົ້າພຸ້ນແລ້ວເນາະ. ທີມງານກໍຊິໄດ້ອຳລາພາຈາກນ້ອງອີກແລ້ວບັດນີ້ພີ່ນ້ອງເອີຍເນາະ. ນ້ອງອ້າຍຊິກັບກ່ອນເດີບັດນີ້ເດີ. ໂດຍ. ພີ່ນ້ອງ ຫຼັງຈາກນ້ອງເພິ່ນມາແຕ່ຕັກນ້ຳເນາະພີ່ນ້ອງ ບ່າວໄທກໍຊິໄດ້ ກັບກ່ອນພີ່ນ້ອງເອີຍ ເພາະວ່າຕອນນີ້ມັນຄ່ຳແລ້ວເນາະ ປະມານ 3-4 ໂມງແລ້ວພີ່ນ້ອງ. ກະສົງສານນ້ອງຢູ່ຄືເກົ່າຫັ້ນລະພີ່ນ້ອງເນາະ. ເບິ່ງຊີວິດຂອງນ້ອງ ໂອ້ ມາແຕ່ຕັກນ້ຳເນາະ ແລ້ວກະເບິ່ງນ້ອງລາວ ສະພາບຄອບຄົວຂອງນ້ອງກະ ຈົນທີມງານຈົນນ້ຳຕາຊິໄຫຼນຳພຸ້ນລະພີ່ນ້ອງເອີຍ. ນ້ອງ ເພາະວ່ານ້ອງເພິ່ນອັນນັ້ນເນາະ ເພິ່ນກະເລົ່າແບບວ່າຄວາມທຸກຄວາມເສົ້າຢູ່ໃນຊີວິດປະຈຳວັນຂອງນ້ອງ ກະນ້ອງເພິ່ນກະໄຫ້ເນາະພີ່ນ້ອງ. ທີມງານກະຊິໄຫ້ນຳພີ່ນ້ອງເອີຍ. ຝາກ FC ເນາະ ກົດໄລກົດແຊ ກົດຕິດຕາມທາງຊ່ອງບ່າວຜູ້ໄທບ້ານນາ Channel ນີ້ເດີ ພໍ່ແມ່ພີ່ນ້ອງເນາະ. ສິ່ງສຳຄັນກະຊ່ວຍຊັບພອດນ້ອງສາວເດືອນີ້ລະພີ່ນ້ອງ. ໜ້າເຫັນໃຈນ້ອງເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ບາຍບາຍ FC ແດ່ນ້ອງ. ບາຍບາຍ. ອັນນີ້ກະແມ່ນເປັນເຮືອນຂອງແມ່ເຖົ້າຂອງສາວເດືອເນາະພີ່ນ້ອງເນາະ. ສັງເກດເບິ່ງເນາະພີ່ນ້ອງ ອັນນີ້ເປັນເຮືອນແມ່ເຖົ້າຂອງສາວເດືອເນາະ. ສ່ວນເຮືອນນ້ອງສາວເດືອແມ່ນຢູ່ຫັ້ນເນາະ ເຮືອນນ້ອງສາວເດືອພີ່ນ້ອງ. ອັນນີ້ຈະເປັນເຮືອນແມ່ເຖົ້າເພິ່ນເນາະພີ່ນ້ອງ. ແມ່ເຖົ້າເພິ່ນທີ່ຂຶ້ນຢູ່ໃນເຮືອນ ຢູ່ໃນຄລິບກ່ອນໆຂອງບ່າວຜູ້ໄທເນາະພີ່ນ້ອງເນາະ. ກະໝູ່ບ້ານຂອງນ້ອງສາວເດືອກະ ໂອ້ ເປັນໝູ່ບ້ານທີ່ທຸກຍາກຫຼາຍເນາະພີ່ນ້ອງເນາະ. ເຮືອນນ້ອຍໆ ນ້ອຍໆ ພີ່ນ້ອງ. ອັນນີ້ກະຈະເປັນໝູ່ບ້ານຂອງນ້ອງສາວເດືອພີ່ນ້ອງເອີຍ. ເປັນໝູ່ບ້ານທີ່ເປັນຫຼັງຄາເຮືອນນ້ອຍໆ ພີ່ນ້ອງເນາະ ທີ່ຢູ່ໃນຕາມສັນພູເນາະພີ່ນ້ອງ ຢູ່ຕີນພູນີ້ລະພີ່ນ້ອງ. ໂອ້ ມາເຫັນສະພາບເນາະພີ່ນ້ອງ ເຫັນສະພາບຄອບຄົວຂອງນ້ອງເດືອ ແລ້ວກະຄອບຄົວຂອງນ້ອງສາວໜຶ່ງເນາະພີ່ນ້ອງ. ກະໜ້າສົງສານນ້ອງໆ ເນາະພີ່ນ້ອງ. ໂອ້ ພີ່ນ້ອງເນາະ ກະມີແຕ່ຝາກແຊ ຝາກຜູ້ໃຫຍ່ໃຈດີຫັ້ນລະພີ່ນ້ອງເນາະ ທີ່ຢາກໃຫ້ຊັບພອດນ້ອງພີ່ນ້ອງເນາະ. ທັງທີມງານກະມາຖ່າຍກະມີແຕ່ໃຫ້ແບບນ້ຳໃຈເລັກໆ ນ້ອຍໆ ລະພີ່ນ້ອງເນາະ ເພາະວ່າທັງທີມງານກະລາຍໄດ້ຈາກ YouTube ກະໄດ້ບໍ່ຫຼາຍເນາະພີ່ນ້ອງເນາະ ກະບໍ່ສາມາດແບບວ່າຊ່ວຍແບບເຕັມທີ່ເນາະພີ່ນ້ອງ. ຊ່ວຍແບບວ່າພໍສ່ຳທີ່ເຮົາຊ່ວຍໄດ້ເນາະ ເພາະວ່າເຮົາກະມັນບໍ່ໂອເຄປານໃດເນາະ ທີ່ວ່າຈະຊ່ວຍເຕັມທີ່ເນາະພີ່ນ້ອງເນາະ. ອັນນີ້ກະເປັນໝູ່ບ້ານຂອງອັນນ້ອງສາວເດືອເນາະພີ່ນ້ອງເນາະ. ນີ້ເຮືອນໝູ່ບ້ານກະເປັນໝູ່ບ້ານນ້ອຍໆ ເນາະພີ່ນ້ອງ. ບໍ່ມີແບບເຮືອນໃຫຍ່ໆ ເນາະພີ່ນ້ອງ ມີແຕ່ເຮືອນນ້ອຍໆ ພີ່ນ້ອງ. ແລ້ວກະອາໄສແບບຢູ່ຕາມສັນພູເນາະພີ່ນ້ອງ. ໂອ້ ເປັນສັນເນາະພີ່ນ້ອງ ມັນເປັນສັນພູເນາະພີ່ນ້ອງ. ໂອ້ ມັນບໍ່ມີແບບວ່າ ແບບຫາບ ເປັນຫາບພຽງ ບໍ່ມີເນາະພີ່ນ້ອງ ມີແຕ່ແບບຢູ່ສັນພູເລີຍ. ໂອ້ ເປັນຈັ່ງໃດ ກັບບໍ່ບັດນີ້? ກັບ ກັບ. ໂອ້ ທີມງານກໍມາເກືອບເບິດມື້ເນາະ. ແມ່ນ. ກໍຊິໄດ້ເດີນທາງ ໃກ້ຊິໄດ້ກັບເນາະ ເພາະວ່າ ຊິໄດ້ກັບ 3 ໂມງກວ່າໆ ແລ້ວ. ແມ່ນໆ ກໍຊິໄດ້ກັບກັນພີ່ນ້ອງເນາະ. ໂອ້ ດຽວບ່າວໄທຊິພາເລາະເບິ່ງໃນໝູ່ບ້ານນີ້ນະພີ່ນ້ອງ ກ່ອນຊິກັບພີ່ນ້ອງ. ໝູ່ບ້ານນ້ອຍໆ ລະພີ່ນ້ອງເນາະ ໝູ່ບ້ານຂອງສາວເດືອເນາະ. ສາວໜຶ່ງ ໂອ້ຍ ເຮັດຫຍັງ? ຫາກະຕື່ນນອນບໍ່ນ້ອງ? ຫາກະຕື່ນແຕ່ນອນ. ໂອ້ ນ້ອງສາວໜຶ່ງ ຫາກະຕື່ນນອນພີ່ນ້ອງ. ອ້າຍຊິໄດ້ກັບປະໄດ້ບໍ່ນີ້? ຊິເມືອນຳອ້າຍບໍ່? ເມືອບໍ່? ບໍ່ເມືອເນາະ. ໂອ້ ນ້ອງເພິ່ນຫາກະຕື່ນແຕ່ນອນພີ່ນ້ອງເອີຍ. ມາເລາະເບິ່ງໝູ່ບ້ານຂອງນ້ອງສາວເດືອ ແລ້ວກະສາວໜຶ່ງເນາະພີ່ນ້ອງ. ນ້ອງສາວໜຶ່ງເພິ່ນຫາກະຕື່ນແຕ່ນອນເນາະ. ໃຫ້ກັບກ່ອນເດີນ້ອງເດີ. ບາຍບາຍ FC ແດ່ນ້ອງ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ.